ສະບາຍດີຕອນແລງ ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ອາລີຊິມາເອົາໂຕຜູ້ໄປປະສົມ ເຮົາໄປເບິ່ງວ່າມັນຈະປະສົມຈັກມື້ ຮອດເດືອນບໍ່ ແລ້ວໂຕແມ່ມັນຈະໄຂ່ ແລ້ວກະຟັກອອກມາເປັນລູກ ໃຊ້ເວລາຈັກມື້ຈັກເດືອນເນາະ ມາເບິ່ງນຳກັນ. ສຳລັບໂຕນີ້ລະແມ່ນອາລີເອົາໄປລອງປ່າລຽບຮ້ອຍແລ້ວທຸກຄົນ. ອາລີເອົາມາຄອນໄດ້ຫ້າມື້ເນາະ ເອົາມາຄອນຫ້າມື້ ແລ້ວອາລີກໍໄປລອງປ່າຕອນແລງມື້ນັ້ນ ແລ້ວປາກົດວ່າໂຕນີ້ນະຜ່ານເນາະທຸກຄົນເນາະ. ອາລີເອົາໄປຕໍ່ປະມານ 5 ໂມງນີ້ແຫຼະ ໄປປະໄວ້ ຕີປີກໄດ້ພໍ 100% ເລີຍທຸກຄົນ ໂຕນີ້ນະເນາະ. ໂຕເຫຼືອງໆງາມໆເລີຍ ຍາວໆຄັດລາດ ໂຕນີ້ນະ. ດຽວອາລີຈະເອົາມາໃຫ້ເບິ່ງເນາະ ແລ້ວກະເອົາໂຕນ້ອງມັນຂຶ້ນມາແທນ ເພາະວ່າຕອນນີ້ຄູ່ຂອງໂຕນ້ອງມັນຂຶ້ນມາຟັກລຽບຮ້ອຍທຸກຄົນ ມີໄຂ່ຢູ່ເຈັດໜ່ວຍເນາະ. ມາເບິ່ງໂຕນີ້ ໂຕນ້ອງມັນເຫຼືອງກ່ອນເພິ່ນເນາະ ເຫຼືອງກ່ອນເພິ່ນ. ດຽວອາລີຈະເອົາມາປະກົບຄູ່ ແລ້ວກະຈະເອົາໄປປ່ອຍໃສ່ໄກ່ແມ່ ປະສົມຕໍ່ເລີຍເນາະ. ໄປເບິ່ງນຳກັນ. ສຳລັບມື້ນີ້ກໍອາກາດດີໆ ພີ່ນ້ອງເນາະ ຫຼັງຈາກທີ່ຝົນຕົກລົງມາຫາກະເຊົາມື້ກີ້ນີ້ ເບິ່ງຍັງມີນ້ຳຢູ່ໄຮ່ນາຢູ່ເນາະ. ຕອນນີ້ອາລີກໍເອົາມາລຽບຮ້ອຍ ໃຫ້ລົງ ໃຫ້ລົງ. ໝານ້ອຍກໍມາເລາະຫຼິ້ນເນາະ ຫຼັງຈາກຝົນຕົກ. ໂຕນີ້ເນາະ ສອງໂຕໂຕນີ້ທຸກຄົນ ເຫຼືອງໆງາມໆແບບນີ້ເລີຍ. ໂຕນີ້ຈະເປັນໂຕນ້ອງ ໂຕນີ້ຈະເປັນໂຕອ້າຍເນາະ. ສຳລັບໂຕນີ້ລາວຜ່ານລຽບຮ້ອຍ ອາລີເອົາໄປລອງ ໂອ້ ສຸດຍອດເນາະ ຕີປີກຂັນຄືພໍເນາະ. ສຽງນີ້ອາລີກະມັກຄືກັນ ໂຕນີ້ນະ ສຽງມັກຄືກັນ ແຕ່ໂຕນີ້ສຽງສຸດໆ ສຸດໆ ງາມກ່ອນເພິ່ນເນາະ. ມັນມີຢູ່ສາມໂຕ ມັນມີຢູ່ສາມໂຕ ໂຕໜຶ່ງໄປຕໍ່ມີແຕ້ມແລ້ວເນາະ ໄປຕໍ່ມີແຕ້ມແລ້ວ ແລ້ວບັດນີ້ຕີບໍ່ແພ້ໄກ່ປ່າເນາະ ລາວເຮັດໃຫ້ມັນບໍ່ຫ້າວ. ອາລີເອົາມາຄອນຢູ່ນີ້ ຂັນຢູ່ເນາະ ແຕ່ຕອນເຊົ້າກັບຕອນແລງບໍ່ຂັນຄືແຕ່ກ່ອນເນາະ ຕອນສວຍກໍຂັນ ແຕ່ຕອນນີ້ບໍ່ແລ້ວ. ອາລີກໍເລີຍ ອໍ ຄືຊິບໍ່ທັນແລ້ວປີນີ້ ກໍເລີຍເອົາໄປໃສ່ໄກ່ແມ່ປະສົມຢູ່ຕອນນີ້ ປະສົມໄກ່ແມ່ຢູ່ເນາະ. ແລ້ວໂຕນີ້ກໍຄືໂຕທີ່ອາລີວ່າເມື່ອກີ້ເນາະ ໂຕທີ່ອາລີວ່າ ຄືແມ່ເມຍມັນຟັກໄຂ່ລຽບຮ້ອຍເຈັດໜ່ວຍ ຟັກໄຂ່ປະມານສີ່ມື້ມື້ນີ້ ອີກປະມານ 10 ປາຍມື້ກໍອອກລະເນາະ. ສຳລັບລູກໂຕນີ້ລະແມ່ນປີໜ້າ ປີໜ້າໂອເຄເລີຍ. ແລ້ວກະອາລີເອົາຂຶ້ນມາຄອນ ເພາະວ່າຈະເອົາໄປລອງປ່າວ່າມັນຊິເປັນແນວໃດເນາະ. ຕອນນີ້ຄືແບບຍັງຢ້ານຢູ່ເນາະ ແຕ່ວ່າເວລາຢູ່ກັບໄກ່ແມ່ນີ້ຂັນດີເນາະ ຂັນຕອນເຊົ້າດຸເຕີບ ຕອນແລງກໍດຸເຕີບ. ສຳລັບໂຕນີ້ລາວຈະໄປໃສ່ໄກ່ແມ່ໂຕນີ້. ອໍ ສຸດໆເລີຍພີ່ນ້ອງ ເບິ່ງແມ. ໂອ້ ວ້າວ ໂຕນີ້ຫາງບານໆ ໂຕນີ້ຫາງບານໆເນາະ ຫາງໃສ່ກໍບໍ່ຍາວປານໃດ ໄດ້ພໍມາເຕັມໆເລີຍໂຕນີ້ນະ ຫາງ ສຳລັບຫາງເນາະ. ອັນຫາງຊອຍບ່ອນນີ້ກໍໜ້ອຍດຽວ ແຕ່ໂຕນີ້ຫ້າວກ່ອນໂຕນີ້ຢູ່ແລ້ວ ຫ້າວກ່ອນໂຕນີ້ເນາະ ຫ້າວກ່ອນ. ແຕ່ວ່າບໍ່ແນ່ໃຈວ່າຄົນອື່ນຊິມັກສະໄຕແບບໃດເນາະ. ສຳລັບອາລີລາວ ໂຕນີ້ ມັກໂຕນີ້ເນາະ ມັກໂຕຫາງບານນີ້ ແຕ່ໂຕນີ້ມັນບໍ່ຢາກຫ້າວປານໃດ. ຄັນມັນຫ້າວນີ້ ໂອ້ ໂຕນີ້ແຮງຄັກໂຕນີ້ ແຕ່ວ່າມັນບໍ່ຫ້າວ ບໍ່ຫ້າວດີປານໃດເນາະ. ສຽງຂັນຄືພໍເປະ ແຕ່ວ່າຢາກອູກໜ້ອຍໜຶ່ງເນາະ ຢາກອູກ ຢາກສຽງໃຫຍ່ໜ້ອຍໜຶ່ງ. ເລື່ອງຄວາມເຫຼືອງຄວາມງາມນີ້ກະສູ້ໄດ້ຢູ່ສາມໂຕ. ອີກຕື່ມໂຕໜຶ່ງທີ່ອາລີປະສົມຢູ່ຫັ້ນ ກະຄືຈຸດຽວກັນນີ້ແຫຼະ ຈຸດຽວກັນເນາະ. ແລ້ວມີອີກໂຕໜຶ່ງທີ່ໄປຕໍ່ມື້ນັ້ນ ແລ້ວມັນຫຼຸດປ່າ ກະຄືສາມມື້ ສີ່ມື້ມື້ນີ້ເນາະ ບໍ່ໄດ້ໄປເບິ່ງ ບໍ່ແນ່ໃຈວ່າຍັງຢູ່ ຫຼືວ່າບໍ່ຢູ່ແລ້ວເນາະ. ແຕ່ອາລີຈະໄປເບິ່ງຢູ່ ໄປເບິ່ງວ່າມັນຊິຂັນບໍ່ ນະ. ຄືກັນບໍ່ທຸກຄົນວ່າ ຄືກັນບໍ່ ຫຼືວ່າ ໂຕນີ້ເບິ່ງກະຮູ້ ໂຕນີ້ຢາກເຫຼືອງກວ່າເນາະ ຢາກເຫຼືອງກວ່າ. ແຕ່ເລື່ອງໂຕນີ້ນີ້ຜ່ານລະ ຜ່ານ ຂະໜາດແມ່ນປີທຳອິດໄດ໋ນີ້ທຸກຄົນ ປີທຳອິດເນາະ. ຢູ່ເຮືອນນີ້ບໍ່ຢາກຂັນປານໃດເນາະ ຢູ່ເຮືອນບໍ່ຢາກຂັນ ແຕ່ວ່າໄປປ່ານີ້ ໂອ້ ດຸຂະໜາດ ຕີປີກໃສ່ຂັນຄັກ. ໂຕນີ້ລອງເບິ່ງ ອັນນີ້ຈະເປັນມື້ທີສອງຂອງອາລີເອົາຂຶ້ນມາຄອນເນາະ ມື້ທີສອງ ເລີ່ມກິນເຂົ້າກັບມືແລ້ວ ເພາະວ່າອາລີໄປຢູ່ເມືອງໄທເນາະ ໄປຢູ່ເມືອງໄທກັບມາບໍ່ໄດ້ຈັບ ບໍ່ໄດ້ຈັບ ປ່ອຍຈົນວ່າມີໄຂ່ຟັກລຽບຮ້ອຍ ອາລີຫາກະຈັບມາສອງມື້ ອີກປະມານສາມມື້ອາລີໄປລອງໂຕນີ້ນະ. ມື້ນີ້ກະຝົນຕົກ ຫາກະອາບນ້ຳໃຫ້ມັນສອງເທື່ອເນາະ ຝົນຕົກກະເລີຍບໍ່ໄດ້ອາບມື້ນີ້ ແຕ່ກະເລີ່ມຂັນລະ. ແຕ່ອາລີເຊື່ອເລີຍວ່າຕີປີກແຮງຄືກັນເນາະ ເພາະວ່າໄດ້ພໍມາເຕັມໆລະ. ດຽວໂອເຄເນາະ ເປັນແນວໃດອາລີກະຊິໄປປ່ອຍໃສ່ໄກ່ແມ່ລະ. ສຳລັບໂຕແມ່ລະແມ່ນໂຕນີ້ ອາລີຈະປ່ອຍໃສ່ເນາະ ໂຕທີ່ມັນຢືນຢູ່ນອກ. ສ່ວນໂຕທີ່ມັນຟັກໄຂ່ລະແມ່ນເມຍຂອງໂຕນ້ອຍເມື່ອກີ້ ໂຕເຫຼືອງໆເມື່ອກີ້ເດີ. ກຳລັງຟັກແລ້ວໂຕນີ້ນະ. ແມ່ກະປະມານນີ້ເນາະ ບໍ່ຂີ້ຮ້າຍ ແລ້ວກະບໍ່ງາມເນາະ ທຳມະດາ. ສຳລັບໂຕນີ້ ແມ່ນີ້ລາວຖືກໃຈອາລີເລີຍ ແມ່ໂຕທີ່ຟັກຫັ້ນນະ. ເວລາມັນໂດດລົງນີ້ ດຽວອາລີຈະຖ່າຍໃຫ້ເບິ່ງເນາະ ງາມໂຕນີ້ນະ ຍອມຮັບວ່າງາມ. ສ່ວນໂຕນີ້ກະຈະເປັນຄອກທີ່ອາລີປະສົມທັງໄກ່ຕໍ່ ທັງໄກ່ບ້ານທຸກຄົນ ທັງໄກ່ຕໍ່ເນາະ ໄກ່ຕໍ່ ແລ້ວກະໄກ່ປ່າ ປ່າຮ້ອຍ. ດຽວອີກປະມານ 4-5 ມື້ເນາະ ຟ້າແດດດີໆ ລະອາລີຊິໄປແບກເສົາ ໄປຕັດເສົາເນາະ ແລ້ວກະມາແປງອີກຕື່ມປະມານ 10 ຫ້ອງ. ເພາະວ່າຕອນນີ້ມີຫຼາຍຄົນຢາກໄດ້ຢູ່ເນາະ ຢາກໄດ້ໄກ່ຕໍ່. ອາລີກະຕອນໄປຢູ່ພຸ້ນບໍ່ໄດ້ເບິ່ງທຸກຄົນ ຮວນເກືອບ 30 ໜ່ວຍເນາະ ຮວນ ແຕ່ວ່າໄດ້ລູກຢູ່ຫັ້ນປະມານຫ້າໂຕ ແຕ່ວ່າຍັງນ້ອຍ. ປີໜ້າພ້ອມແບ່ງເດີ. ແຕ່ອັນນີ້ອາລີຖ່າຍໃຫ້ເບິ່ງໝົດແລ້ວ. ໂຕນີ້ກໍຈະມີແຕ່ຈຸເກົ່າເນາະ. ໂອເຄ ດຽວອາລີຈະປ່ອຍໃສ່ໄກ່ແມ່ລະ ເພາະວ່າໄກ່ແມ່ໂຕນີ້ກໍພ້ອມປະສົມ. ຕອນທີ່ອາລີປ່ອຍໃສ່ໂຕທີ່ວ່າມີແຕ້ມນີ້ແລ້ວ ອາລີບໍ່ແນ່ໃຈວ່າມັນປະສົມ ມັນຖືແລ້ວຫຼືບໍ່ເນາະ ມັນທັບໄກ່ແມ່ແລ້ວຫຼືບໍ່ໂຕນີ້ນະ ຫຼືວ່າຍັງ ແຕ່ກະມາປະສົມຕໍ່. ຖ້າໂຕນີ້ປະສົມປະມານເຄິ່ງເດືອນ ໂຕນີ້ໜ້າຈະອອກລະ ແມ່ນີ້ໜ້າຈະອອກລະ ເພາະວ່າຟັກໄຂ່ໄດ້ 4-5 ມື້ລະ. ມາເບິ່ງກັນພີ່ນ້ອງ. ບັດນີ້ບໍ່ໄດ້ຄ້ອນລະເດີ ບັດນີ້ນະ ໄປປະສົມກັບໄກ່ແມ່ ໄດ້ລູກໄດ້ຫຼານຫຼາຍໆເດີ. ຍັງບໍ່ໄດ້ຈັກໂຕເທື່ອໂຕນີ້ນະ ກໍເລີຍເອົາມາປະສົມກ່ອນເນາະ. ດຽວແກ້ເຊືອກໃຫ້. ໂອ້ ພໍປ່ອຍໂດດໃສ່ໄກ່ແມ່ຄວາມຫ້າວເນາະ ຈັກໜ້ອຍຂັນແຫຼະ. ແນ່ ສຽງຂັນປະມານນີ້ເດີ ສຽງຂັນປະມານນີ້ທຸກຄົນ. ແລ້ວມາເບິ່ງວ່າປະມານຈັກມື້ຈັກເດືອນເນາະ ມັນຊິໄຂ່ອອກ. ດຽວອາລີຂໍອະນຸຍາດແບບເອົາອອກຈາກອັນໄມ້ກ່ອນ ຈາກຂາຕັ້ງກ້ອງກ່ອນ ຖ່າຍຊູມໃຫ້ທຸກຄົນເບິ່ງດີໆກ່ອນ. ນີ້ສຽງຂັນມັນ. ຕອນນີ້ອາລີສຽບໄມຢູ່ ບໍ່ແນ່ໃຈວ່າຊິໄດ້ຍິນຊັດເຈນຫຼືບໍ່ເນາະ. ນີ້ສຳລັບໂຕມັນ ຄັນມັນຫ້າວມາປີໜ້ານີ້ ໂອ້ ບອກເລີຍວ່າສຸດໆນະ. ໄກ່ແມ່ຍັງຢ້ານມັນຢູ່ເນາະ ຍັງສູ້ມັນຢູ່. ໄກ່ແມ່ກໍຍັງບໍ່ເຄີຍມີໄຂ່ເທື່ອ. ໂຕນີ້ພໍ່ພັນນ້ຳສາມເນາະ ໂຕຂັນນີ້ນະ. ນີ້ສຽງຂັນມັນ ຖືກໃຈອາລີສຸດໆ. ຖ້າເບິ່ງເດີ ແມ່ນີ້ກັບມັນອອກມາ ລູກຊິເປັນແບບໃດເນາະ. ສຳລັບໄກ່ແມ່ລະເປັນ F2 ເດີ ເປັນນ້ຳສອງ ແຕ່ວ່າຂີ້ຮ້າຍ. ສຸດຍອດແລ້ວ ຄວາມຫ້າວນີ້ ປີໜ້ານີ້ ຕໍ່ຄືນໄດ້ສະບາຍປີໜ້າ. ຂະໜາດປີນີ້ຍັງຢາກວ່າຢູ່ນະ. ມາລຸ້ນເບິ່ງວ່າລູກອອກມາຊິງາມບໍ່ເນາະ ຊິງາມສ່ຳໃດ. ສຽງແບບນີ້ມີໃຜມັກແດ່ເນາະ. ສຳລັບແມ່ນີ້ລະ ໂອ້ ແມ່ຟັກນີ້ນະ ຖືກໃຈອາລີສຸດ. ຖ້າລຸ້ນລູກມັນ. ນີ້ກໍຄືວິທີໜຶ່ງທີ່ອາລີເຮັດມາເນາະທຸກຄົນ. ສຳລັບໄກ່ທີ່ວ່າຢູ່ນອກແລ້ວມັນມີໂຕຄຸມ ມີໄກ່ຕໍ່ ຫຼືວ່າໄກ່ບ້ານ ໄກ່ໂຈກນີ້ນະ ມັນຄຸມຢູ່ເນາະ ເຮັດໃຫ້ໄກ່ເຮົາບໍ່ຫ້າວ. ວິທີທີ່ອາລີເຮັດກໍຄືເອົາມາປ່ອຍໃສ່ໄກ່ແມ່ແບບນີ້. ປ່ອຍໃສ່ໄກ່ແມ່ນີ້ແປັບດຽວ ອາທິດໜຶ່ງ ອາທິດໜຶ່ງນີ້ອອກມາຄອນນີ້ຫ້າວແບບນີ້ລະ ເພາະວ່າມັນໄດ້ຂຶ້ນໄກ່ແມ່ແລ້ວອອກມານີ້ຫ້າວ ໄກ່ນະ. ສຳລັບອາລີລະເຮັດແນວນີ້. ຫຼາຍຄົນມັກຖາມວ່າອາລີເອົາແຊ່ຢາຫຍັງໃຫ້ມັນກິນ ຄືວ່າຫ້າວແທ້? ບໍ່ໄດ້ແຊ່ຢາຫຍັງເລີຍ. ປ່ອຍໃສ່ໄກ່ແມ່ມັນຫາກມີຄວາມຫ້າວໃນຕົວຂອງມັນເອງ. ປະມານນີ້ເດີ. ໂອເຄເນາະ ດຽວອາລີຈະໄປຖ່າຍພໍ່ພັນທັງໝົດທີ່ອາລີເພາະໄວ້ເນາະ ໃຫ້ທຸກຄົນໄດ້ເບິ່ງນຳກັນ. ຫ້ອງນີ້ຈະເປັນປາຮ້ອຍ ປາຮ້ອຍກັບແມ່ F2 ຄືກັນ. ສ່ວນໂຕນີ້ຈະເປັນ F2 ເນາະ. ເຈັບຂາ ອອກໄປເຮັດທ່າໄດ້ເຈັບຂາເລີຍ ໄປຕີກັບເຂົາ. ສຳລັບແມ່ພັນລະແມ່ນໂຕນີ້ ໂຕນີ້ເນາະ ແມ່ພັນ F3 ແລ້ວກະແມ່ F2. ເອີ ກ້ອງນີ້ນະ ຢ້ານຕອນນີ້ນະ ເພາະວ່າຫາກະເກີດລູກອອກມາເນາະ. ສຳລັບແມ່ໂຕນີ້ ເມຍໂຕນີ້ ໂຕນີ້ຫົວໂປກເນາະ ຕອນມີລູກນ້ອຍບໍ່ໃຫ້ຖື ກໍເລີຍສັບກັນແບບນີ້ ແຕ່ສ່ວນໂຕນີ້ລະແມ່ນໂຕທີ່ໄປຕໍ່ມີແຕ້ມຫັ້ນເນາະ ໂຕນີ້ເນາະ ໄປຕໍ່ມີແຕ້ມ. ຫາກະເລີ່ມຂັນໄດ້ສາມມື້ມື້ນີ້ທຸກຄົນ ຫາກະເລີ່ມຂັນ ຫຼັງຈາກທີ່ຖືກໄກ່ປ່າເຕະແລ້ວມັນບໍ່ຢາກຫ້າວເລີຍເນາະ ອາລີກໍເລີຍເອົາມາໃສ່ໄກ່ແມ່ກ່ອນ ເລີ່ມຂັນລະສາມມື້ນີ້. ໂຕນີ້ກໍຈະເປັນໝູ່ດຽວກັບອັນສອງໂຕທີ່ອາລີຖ່າຍກ່ອນໆຫັ້ນ ມື້ກີ້ນີ້ ກ່ອນໜ້ານີ້. ໂຕນີ້ສຽງກະໂອເຄຢູ່ເນາະ ໂຕນີ້ສຽງມ່ວນ. ກໍຕໍ່ແປັບດຽວໜຶ່ງ ໄກ່ປ່າເຂົ້າມາ ເສຍດາຍແບບວ່າມາຕໍ່ຄືນກ່ອນເນາະ ເຮັດໃຫ້ໄກ່ລອບເລີຍ. ສຳລັບໂຕນີ້ກໍຈະເປັນພໍ່ພັນປາຮ້ອຍຄືກັນ ປາຮ້ອຍໄດ້ປະມານ 3 ເດືອນ ຊິເຂົ້າ 4 ເດືອນລະ. ຂົນຄໍດຳລະເນາະ ຂົນຄໍເລີ່ມດຳລະ. ຍັງບໍ່ມີສຽງຂັນເທື່ອ ໄກ່ປ່າໂຕນີ້. ໂອ້ ຄວາມແຮ່ນີ້ສຸດເລີຍແຫຼະ ປາແບບປາລອຍແທ້ໆເລີຍໂຕນີ້ນະ ລອຍຂອງແທ້ລະ ຄວາມແຮ່ບໍ່ໃຫ້ວ່າເນາະ ພໍ່ພັນໂຕນີ້. ສຳລັບຄອກທີ່ອາລີຈະປະສົມຕໍ່ກໍຢູ່ບ່ອນນີ້ທຸກຄົນ ມັນຈະເປັນໄຮ່ນາເນາະ ແຕ່ວ່າອາລີຈະໃສ່ຫັ້ນ ຂ້າງໆຫັ້ນ ເພື່ອໃຫ້ມັນຕໍ່ກັບໂຕນີ້ເລີຍ ເວລາເຮົາເບິ່ງມັນຈະໄດ້ງ່າຍເນາະ ເວລາເບິ່ງແຍງໄດ້ງ່າຍນະ. ໂຕນີ້ອອກມານີ້ລະ ໂຕນີ້ກໍເຫຼືອງຢູ່ ແຕ່ວ່າເຫຼືອງບໍ່ທໍ່ສອງໂຕຫັ້ນ ແຕ່ວ່າມັນພໍ່ແມ່ດຽວກັນເນາະ ແບບນີ້. ສຽງຂັນນີ້ໄດ້ທັງສາມເລີຍ ສຽງຂັນໄດ້ທັງສາມ ສຽງໂຕນັ້ນ. ສຽງໂຕນັ້ນຈະເປັນພໍ່ພັນ ພໍ່ຂອງໂຕນີ້ນັ້ນແຫຼະ. ໂອ້ ເລື່ອງຕີປີກນີ້ໄວ້ໃຈໄດ້ເລີຍນະ ແຕ່ແມ່ເບິ່ງເດີພີ່ນ້ອງ ຖ້າລຸ້ນລູກປີໜ້າເນາະ. ຕີປີກດັງໝົດ ທັງໄກ່ປ່າທັງໄກ່ຕໍ່ເນາະ. ລຽບຮ້ອຍພີ່ນ້ອງ ອາລີເອົາໄປປ່ອຍໃສ່ໄກ່ແມ່ລຽບຮ້ອຍເນາະ. ມາຖ້າເບິ່ງວ່າມື້ນີ້ເປັນມື້ທຳອິດທີ່ອາລີປ່ອຍໃສ່ເນາະ ວ່າຈັກມື້ມັນຊິໄຂ່ ແລ້ວກະຟັກຈັກມື້ ຟັກດົນບໍ່ເນາະ. ຫຼາຍຄົນກະຖາມ ອາລີກະຍັງສົງໄສຢູ່ ແຕ່ວ່າຕາມທີ່ອາລີເບິ່ງປະມານ 18 ຫາ 25 ມື້ ໄຂ່ແລ້ວກະຟັກ ແລ້ວກະອອກລູກເນາະ ປະມານນີ້ທຸກຄົນ. ວ່າໃຫ້ເບິ່ງບັນຍາກາດກ່ອນ. ບ້ານເຮົາມັນກໍສ່ຳບ້ານເຮົານີ້ລະ. ບັນຍາກາດຕອນແລງໆ ພີ່ນ້ອງ ສຸດຍອດເລີຍເນາະ. ຄວາມສຸກຂອງເຮົາສ່ຳນີ້ລະ. ໂອ້ ວ້າວ ຈິຕູມາເຕະເລີຍ.